ສະບາຍດີທຸກຄົນ, ມື້ນີ້ເຮົາຊິມາຢາມນ້ອງສາຍຟ້າ ແລ້ວກໍມື້ນີ້ເຮົາມີເຊີໄພນ້ອງສາຍຟ້າ ແຕ່ວ່າຊິມີຫຍັງເຮົາໄປລຸ້ນນຳກັນ ເພາະວ່າເຮົາຊື້ມາແລ້ວ. ແລະນ້ອງສາຍຟ້າກໍໜ້າຈະຢູ່ພຸ້ນລະ. ແມ່ນບໍ່? ແນ່ນອນ ນອນປິ່ນຫຼັງຢູ່ຫັ້ນ. ນອນຖ້າຂະໜາດ ກຽມຖ້າເຊີໄພ. ກຽມຖ້າເຊີໄພອີ່ຫຼີໄທວະ. ສາຍຟ້າ ສາຍຟ້າ ປ້າ ເພິ່ນຫຼິ້ນນຳຂະໜາດ. ກຽມບົດໄວ້ດີຂະໜາດເນາະພີ່ນ້ອງເນາະ. ສະບາຍດີ ສະບາຍດີ. ສະບາຍດີ ສະບາຍດີ. ຈື່ຢູ່ບໍ່ ອ້າຍນີ້ ຈື່ຢູ່ບໍ່? ຈື່ບໍ່? ຊື່ຫຍັງ ຊ່ອງຫຍັງ ຊ່ອງອ້າຍຫຍັງ? ວ່າໄທ. ຮະ? ເອົາດັງໆເລີຍດູ. ດັງບໍ່ໄດ້. ໂອ້ຍ ບ່າວອາໄທເດີ. ບ່າວອາໄທ. ມາເທື່ອໜ້າເຫັນອັນຂີ່ລົດກາຍແລ້ວກະຍົກໝາກຫີນໃສ່. ເອີ ບໍ່ແມ່ນເດ້ ເອີ້ນໃສ່ເດີ. ໂດຍ. ເປັນໃດມາໃດ ຢູ່ຜູ້ດຽວບໍ່? ຢູ່ຈັບ ຢູ່ ອ້າຍເຈົ້າໄປໃສລະ? ສະວີເຮົາກໍບໍ່ເຫັນເພິ່ນແຕ່ເຊົ້າ. ອ້າຍເຈົ້າໄປໃສ? ຕອນເຊົ້າຍັງເຫັນເພິ່ນ ແຕ່ເພິ່ນໄປສາກໍໄດ້ ຢາກໄດ້. ເຈົ້າກິນເຂົ້າແລ້ວບໍ່? ເຂົ້າກິນແລ້ວ ເຂົ້າເຊົ້າ ຍັງແຕ່ເຂົ້າເພນ. ຍັງແຕ່ເຂົ້າເພນ. ຈັກໜ້ອຍອ້າຍຊື້ຂອງກິນມາກິນນຳກັນ ເພາະວ່າອ້າຍຕັ້ງໃຈມາແຕ່ຕອນທ່ຽງ ເພິ່ນມາຕອນ 9 ໂມງ ຢ້ານເຈົ້າຍັງບໍ່ຫິວ. ມາຕອນ 12 ໂມງ ເຈົ້າຈັ່ງຫິວເຂົ້າ. ບ່າວແກ້ວໄດ້ໂທຫາເຈົ້າແຫຼະ? ບ່າວແກ້ວຍັງ. ວ່າອ້າຍຊິອອກມາຫັ້ນໃດ ເພາະວ່າກ່ອນອ້າຍຊິອອກມາໄດ້ໂທບອກລາວແດ່ເດ້. ເນັດເຮົາເບິດ. ເນັດເບິດ. ໂອ້ ເງິນເບິດ ເງິນກໍເບິດພ້ອມ ເນັດກໍເບິດພ້ອມ. ເງິນນະມີ. ນິໄສຍັງຫຼາຍປານໃດ? ໂຊເບິ່ງດູ. ໂອ້ ເງິນຫຼາຍ 20 ພັນ. ແພງແຮງ. ໂອ້ 20 ພັນ. ຈື່ຢູ່ບໍ່ບ່ອນເກັບເງິນໄວ້ຮະ? ບໍ່ ຄືໄວ້ຫຼາຍໝ່ອງແທ້. ຢູ່ປຸກອອມສິນກໍມີ ເຈົ້າໄດ້ຖົງນັ້ນຖົງນີ້ກໍມີ. ໃຄຢູ່ດອກ ສົ້ງມີຕົວດຽວນີ້. ເພິ່ນເກັບໄວ້ ເກັບໃສ່ສົ້ງຕົວດຽວນີ້. ປ້າ ຕົວນີ້ຈົນຊິອອກສີແລ້ວ. ໂອ້ ນີ້ເງິນຫັ້ນ ເຈົ້າຕ້ອງເຮັດແບບນີ້ ເຮົາຕ້ອງຮັກສາຄຸນຄ່າຂອງມັນໄວ້. ເຖິງມັນຊິເກົ່າ ແຕ່ມີຄຸນຄ່າ ແຕ່ກໍຕ້ອງຮັກສາບໍ່ໃຫ້ມັນເກົ່າກວ່າເກົ່າ. ຢ່າມັນຊື້ບໍ່ໄດ້ ດຽວມັນຊິຂາດ. ນີ້ໆ ຕົວນີ້ໃກ້ຊິໄດ້ຂໍເລກໄດ້ລະ ຕົວນີ້ນະ. ຄັບ ອັນນັ້ນແຫຼະບໍ່? ສູດເລກໄດ້ແລ້ວເດ້ ຕົວນີ້. ສູດເລກໄດ້ແລ້ວ. ທັງໝົດເທົ່າໃດ? 40 ພັນ. ມີແຕ່ 40 ພັນນີ້. ມີແຕ່ 40 ພັນຢູ່ບໍ່? 40. ເບິດເທົ່ານີ້ຫາເງິນນະ. ເບິດເທົ່ານີ້ບໍ່? ນີ້ເດ້. ໂອ້ຍ. ຈັກພັນທັງເບິດນີ້? ຈັກພັນນີ້? ເອົາ ຈັກພັນ? ເວົ້າເບິ່ງດູ ນັບເບິ່ງດູ ຈັກພັນນີ້? ຊິຖາມເບິ່ງກ່ອນ. 70 80. 80 ພັນບໍ່? ຍັງວ່າຍັງບໍ່ຈື່ເງິນໄດ້ເທົ່າໃດ. ໃຄແດ່ ຍັງຈື່ວ່າເງິນໄດ້ເທົ່າໃດ. ເວົ້າດີໆ ເວົ້າດີໆແດ່ ເວົ້າດີໆແດ່. ຈັ່ງໃດຢາກຊື້ນ້ຳ ຫິວນ້ຳຢູ່ ຈັ່ງໃດ. ຟັງອ້າຍຊິເວົ້າ ເຈົ້າຈື່ບໍ່ ມື້ນັ້ນອ້າຍສັນຍາກັບເຈົ້າວ່າແນວໃດ? ຮະ? ມື້ນັ້ນ ອ້າຍສັນຍາວ່າແນວໃດ? ບ້ານນຳກັນວ່າເຈົ້າຊິຊື້ກິລາໃຫ້. ໂອ້ ນ້ອງຍັງຈື່ດີ. ອ້າຍມີເຊີໄພມື້ນີ້ ອ້າຍມີເສື້ອກິລາມາແລ້ວ. ດຽວອ້າຍຊິເອົາເສື້ອກິລາມາໃຫ້. ໄປ ມາ ໄປ ມາ ໄປ. ດຽວ ແລ້ວຕ້ອງນຸ່ງພ້ອມເດ້ມື້ນີ້ຮະ. ນຸ່ງໂຊໄດ້ໃດ໋ ປ່ຽນໄດ້ໃດ໋. ປ່ຽນໃຫ້ເຫັນເລີຍເດີ. ມີເບີເສື້ອທາງຫຼັງພ້ອມອີກ. ໂອ້ ເພິ່ນຍັງຈື່ເດ້. ຍັງຈື່ ຍັງຈື່. ເຈົ້າມັກເບີຫຍັງ? ກິລາ. ເຂົາໃສ່ເບີ 30 ເຂົາໃສ່ ໃສ່ເບີ 30. ໂອ້ ບໍ່ຕົງກັນເລີຍພະເຈົ້າ. ຄົນລະເບີ ຄົນເບີ ເບີເສື້ອ. ບໍ່ເປັນຫຍັງ ຖືກໃຈອ້າຍ ແຕ່ບໍ່ຖືກໃຈເຈົ້າກໍຢ່າມັນ ຜູ້ອ້າຍຊື້ມາ. ຖືກໃຈຜູ້ຊື້ໃຫ້. ດຽວ ອ້າຍຊິໄປເອົາ. ນັ່ງທ່ານີ້ ນັ່ງທ່ານີ້. ນີ້ເອົາໄວ້ຢູ່ບໍ່? ຖ້າໄປນຳກັນບໍ່? ໄປນຳກັນບໍ່? ຮະ? ເຮົາໃສ່ມີແຕ່ເບີ 30. ຕົວໃສ່ຫັ້ນໃດ໋ ໃສ່ໃຫຍ່ກວ່າຂ້ອຍແທ້ວະ. ນີ້ ມາແລ້ວຈ້າ ພີ່ນ້ອງ. ອໍ ຕຳອິດຫາ ອະໄລ ຈັບສີແດງແຫຼະເດ້. ເຫັນນ້ອງມັກນຸ່ງສີແດງ ໂອ້ ຈັບໄປຈັບມາມັນຊິງາມກັນ. ຈັ່ງໃດ ເພາະວ່ານຸ່ງເສື້ອຕົວເກົ່າຫັ້ນນະ. ປ່ຽນສີ ຈະເອົາ ເບິ່ງ ເອົາສີຂາວ ເອົາສີຂາວເລີຍເດ້. ຄົນງາມແດ່ ແຮ່ງສີຂາວຄັກ ພີ່ນ້ອງເອີຍ. ສົ່ງສີຫຍັງ? ສົ່ງສີດຳ. ສົ່ງສີດຳ ເສື້ອສີຂາວ ຊັກແດ່ເດີ ນຸ່ງແລ້ວກໍໄດ້. ເຢ້ ໂອ້ ເບີ 7 ທຸກຄົນ. ເບີ ສີຂາວສະອາດງາມຕາ ສີຂາວຂອງຄົນຈິງໃຈ. ແຕ່ບໍ່ຮູ້ວ່າມັນຊິຂາວໄປຮອດມື້ໃດ. ຖ້າຮອດມື້ນ້ອງສາຍຟ້າ ຢ່າລືມຊັກເດີ. ຢ່າລືມຊັກເດີນ້ອງເດີ. ສົ່ງນີ້ນະ ສົ່ງຊິໃຫຍ່ບໍ່ຈັກ. ພໍດີ ພໍດີນີ້ ຊື້ເພື່ອປີໜ້າປີຮືພ້ອມ. ໂອ້ ມາຈັບ ຈັບນຳກັນ ໃຫ້ມັນຂາດກ່ອນເດີ. ຈັບ ຈັບນຳກັນ. ທາງໜ້າມາແດ່ ທາງໜ້າແດ່. ມັນບໍ່ຂາດ ບໍ່ຈັບ. ໂອ້ ເດີ ແນມ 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 ແນມກ້ອງ ແນມກ້ອງ ຂ້ອຍຊິຖ່າຍອັນຮູບໃຫ້ເດີ. ແນມກ້ອງ ໜຶ່ງ ສອງ ໄປເດີ. ໄປເລື້ອຍໆ. ມັກຢູ່ບໍ່? ເອົາດັງໆ ມັກຢູ່ບໍ່? ກໍດີໃຈນະແມ່ ເຢ້ ເຢ້ ໄປນີ້ນະມາ ດີໃຈ ເຢ້ ເຢ້. ໂອ້ ເບີ 15 ຄັບ. ພໍດີ. ນຸ່ງຊ່ອງແລ້ວ ນຸ່ງຊ່ອງແລ້ວນີ້ ໄປປ່ຽນກ່ອນບັດນີ້. ໄປປ່ຽນ ໄປປ່ຽນ. ໄປປ່ຽນ ໄປນຸ່ງເລີຍ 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 ໄປນຸ່ງມາເລີຍ ໄປປ່ຽນມາ ໄປນຸ່ງເລີຍ. ໄປປ່ຽນມາ. ດຽວເຮົາລຸ້ນ ເຮົາລຸ້ນຖ້ານ້ອງສາຍຟ້າອັນປ່ຽນຊຸດກິລາມາ. ໂອເຄ. ໃຫ້ເພິ່ນດີໃຈ ນ້ອງດີໃຈ ເຮົາກໍດີໃຈຄືກັນແຫຼະ ໄດ້ຊື້ໃຫ້ນ້ອງເລີຍ. ກໍຕາມທ່າແຮງແລ້ວເຮົາກໍບໍ່ມີ ແຕ່ວ່າອີ່ຕົນນ້ອງ ເຮົາກໍບໍ່ມີ ແຕ່ວ່າເຮົາກໍມີກວ່ານ້ອງຫັ້ນນະ. ມີໜ້ອຍໜຶ່ງເນາະ ຊື້ໃຫ້ນ້ອງມີກວ່ານ້ອງໜ້ອຍໜຶ່ງ ແຕ່ກໍຢ່າມັນ ຊື້ມາໃຫ້ນ້ອງເພິ່ນ. ພໍດີເຮົາກໍໄດ້ອັນ ໄວ້ໄດ້ເງິນເດືອນເຮົາອອກແດ່ໜ້ອຍໜຶ່ງ ພໍໄດ້ຊື້ໃຫ້ນ້ອງເພິ່ນ. ເງິນເດືອນກໍບໍ່ຫຼາຍດອກ. ບໍ່ຫຼາຍດອກ ອັນໄທກໍໄດ້ຫຼາຍບໍ່ໄດ້ ສະບໍ່ຫຼາຍ. ໂອ້ ບໍ່ໄດ້ຫຼາຍ ບໍ່ໄດ້ຫຼາຍ 80 ລ້ານ. ບໍ່ເວົ້າຊະ 80 ລ້ານ ຫຼາຍໂພດ. ໂອ້ຍ ໄດ້ 80 ລ້ານ ຄືຊິບໍ່ໄດ້ໄປຖ່າຍຄລິບແຫຼະ. ແຕ່ລຸ້ນເບິ່ງນ້ອງເພິ່ນນີ້ ອັນ ເພິ່ນດີໃຈເດ້ ດີໃຈທີ່ເຫັນນ້ອງຍິ້ມໄດ໋. ເພິ່ນຍັງຈື່ເສີຍໄດ໋ວ່າ ຈື່ເນາະ ເອົາເສື້ອ ຂະໜາດບໍ່ຈື່ຄົນຍັງຈື່ຊື່ ຈື່ສັນຍາເນາະ. ເພາະວ່າເຕະບານເພິ່ນມື້ລະສອງບາດ. ໂອ້ ຈື່ຢູ່ ເຕະບານສອງບາດ ແລ້ວກໍເພິ່ນວ່າເຫັນມັນນຸ່ງເສື້ອໂຕນີ້ ຄລິບໂຕໃດກໍເຫັນແຕ່ເສື້ອໂຕນີ້ຫັ້ນນະ. ກໍເລີຍວ່າ ເບິ່ງ ຄິດອອກແລ້ວວ່າ ເອົາ ຊິຊື້ເສື້ອມາໃຫ້ເພິ່ນ ເພິ່ນມັກນຸ່ງເສື້ອກິລາ. ແຕ່ກໍບໍ່ຮູ້ວ່າເພິ່ນຊິມັກບໍ່ ຈາກສີໜ້າເພິ່ນວ່າເພິ່ນມັກບໍ່? ໜ້າຈະມັກ ໜ້າຈະມັກ ໜ້າຈະມັກ. ໜ້າຈະມັກ ພີ່ນ້ອງເອີຍ. ມີຫຍັງອັນນີ້ ເຫັນຖົງເສື້ອ ເອົາ ຄືມີເງິນພ້ອມບໍ່ນີ້? ແຖມ ເງິນນ້ອງສາຍຟ້າແລ້ວ ເອົາໄວ້ ເງິນນ້ອງສາຍຟ້າເນາະ. ບໍ່ໄດ້ສົນເດ້ນຳເງິນນີ້ທຸກຄົນ ບໍ່ປະຖິ້ມໄປເລີຍ ເຫັນບໍ່? ຄວາມຈິງເງິນໂຕນີ້ຊື້ເສື້ອຂອງເພິ່ນໄດ້ສອງໂຕເລີຍ. ບໍ່ ປະເລີຍ ປະເງິນເອົາເສື້ອ. ໂອ້ ນີ້ອ້າຍເພິ່ນບໍ່? ແມ່ນ ໂຕດີ ໂຕດີມັນເຄຣດິດເນາະ. ເອົາລະ ຈັ່ງຖ່າຍ. ໂອ້ ເພິ່ນມີໝູ່ເນາະ ໝູ່ຫຼາຍໄດ໋. ແຕ່ວ່າລຸ້ນນ້ອງສາຍຟ້າເຂົາຈະໄດ້ເພິ່ນອອກມາ. ມາແລ້ວ ພະເອກຂອງເຮົາມາແລ້ວ. ໂອ້ຍ ໃຫຍ່ບໍ່ຈັກນີ້ຮະ ເບິ່ງດູ. ມາ ເທ່ເລີຍ ບັດນີ້ເທ່ເລີຍ ສຸດຫຼໍ່ເລີຍ. ຍາວ ອໍ ເທ່ອີ່ຫຼີ. ໂອ້ ໄທຈັດໃຫ້ເນາະ ເຊີໄພ ເຊີໄພເພິ່ນວ່າ ນີ້ນະ ເດັກອີ່ຫຼີ ເຢຍລະມະນີ. ງາມເດ້ ເຂົ້າກັນຢູ່ເດ້. ງາມໆໆ. ໂອ້ ປ່ຽນລະ ປ່ຽນຫຼາຍໆສີນຸ່ງແດ່. ບໍ່ວ່າເສື້ອຫັ້ນກໍຊື້ມີມັດລະ. ມັດມັນປ່ຽນພຸ້ນ ມັນເປັນມັດເສື້ອ. ມັກຢູ່ບໍ່ລະ? ໂດຍ. ງາມເນາະ. ປິດຫຼັງມາເດ້ ປິດຫຼັງມາເດ້. ໂຊ ໂຊ ໂຊສີເສື້ອ. ໂອ້ ເບີ 7 ໃຜນຸ່ງເບີ 7? ເບີ 7. ມັນກໍຊິຕິດໄມຕົວນີ້. ນີ້ ນີ້ ພຸ້ນນະ ເຮົາມາກັບເສຍສາຍລົມເຮົາໄດ້ມື້ນີ້ນະ. ນີ້ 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 ເຈົ້າຮູ້ບໍ່ ນັກກິລາດັງໆໃສ່ເບີ 7 ແມ່ນໃຜ? ຊື່ແນວໃດ? ບໍ່ຮູ້ ນ້ອງກໍຈະບໍ່ຮູ້. ເພິ່ນມັກເບີ 30 ເພິ່ນໃນໃຈເພິ່ນນະ ແຕ່ວ່າເພິ່ນຂັດກັບຜູ້ຊື້ ຜູ້ຊື້ນີ້ມັກເບີ 7 ເພິ່ນມັກເບີ 30 30 ຕະກີ້ເມສຊີເດ້ມັກນຸ່ງ 30 ເມສຊີມັກນຸ່ງເຕະຢູ່ຫັ້ນເດ້. ແຕ່ວ່າເພິ່ນ ແຕ່ວ່າບໍ່ ເຮົາເຫັນ ເຮົາຈັບແລ້ວສີແດງແຕ່ເກົ່າ ຈັບສີແດງແລ້ວກໍສີຂຽວ ສີດຳ ວ້າ ບໍ່ ບໍ່ໄດ້ ເອົາສີຂາວໃຫ້ນ້ອງເພິ່ນ. ຊ້ຳກັນເນາະ. ນີ້ແຫຼະ ເພາະສີແດງຢ້ານນ້ອງບໍ່ມັກສັກຫັ້ນນະ ກໍເລີຍນຶກສີຂາວຈັ່ງໄດ້ສັກດຸ. ໂອ້ ຄັກແຫຼະ. ຢ້ານມັນເປື້ອນເດ້ເນາະ ຕ້ອງສັກດຸເດ້ເນາະ. ມັນຢ້ານເປື້ອນເດ້. ນຸ່ງເສື້ອກໍດຶງຂຶ້ນແດ່ ນຸ່ງເສື້ອເວລານັ່ງອັນນີ້ມັນຊິໃຫຍ່ນີ້ ບັດນີ້ມັນຈະບໍ່ເປື້ອນນີ້ ດຶງຂຶ້ນ. ກໍຈະກໍນັ່ງນີ້ ມັນຈະບໍ່ໄດ້ນັ່ງເສື້ອອັນນັ້ນລະວ່ານຸ່ງເສື້ອ ດຶງຂຶ້ນ ເວລາຊິນັ່ງເສື້ອມັນໃຫຍ່ເດ້ ມັນຍາວ. ເຂົ້າເປັນກັບຂະໜົມເລີຍເນາະ ເຂົ້າກັນເລີຍ. ໂອ້ ເບິ່ງກໍຢາກໃຫຍ່ນະ ລຸກເບິ່ງອີກບາດໜຶ່ງດູ ຢືນອີກບາດໜຶ່ງດູ. ນີ້ແຫຼະ ໃຫຍ່ ເອົາຜິດຫຼາຍບໍ່ໄດ້ດອກ. ຜູ້ນີ້ເນາະ ນຸ່ງເສື້ອ ເພິ່ນຊິນຸ່ງເສື້ອນ້ອຍ ນຸ່ງນ້ອຍຫຼາຍ ຊື້ເພື່ອປີໜ້າເນາະ ໄທ. ໝາກບານເຮົາມີແລ້ວຕິ? ມາແລ້ວ ມາແລ້ວ ຊິເຕະໂຊບໍ່ໄດ້. ເຕະບານໂຊເລີຍແຫຼະ. ໂອ້ ຍັງຂາດແຕ່ເກີບເດີ ຂາດແຕ່ເກີບ. ເອົາໄວ້ໃຫ້ອັນ ອ້າຍມີລາຍໄດ້ຈາກຊ່ອງກໍໄດ້ຊື້ເກີບ ບັດຍັງເກີບ. ໄດ້ເງິນເດືອນຢູທູບຄືເຂົາກ່ອນ ອ້າຍຍັງບໍ່ໄດ້ເທື່ອ. ຍັງຂາດເກີບເດ້ນ້ອງສາຍຟ້າເຮົາ. ເຕະບານ. ໂອ້ ບັກບານເຂົ້າກັນເລີຍ. ເດັກໂຊ ເດັກໂຊ ເຕະຢູ່ເດີ່ນແຖວທົ່ງນານີ້ ເພິ່ນຈະເອົາເກີບບໍ່? ເຮົາກໍເບິ່ງເຕະບານ ເຮົາກໍບໍ່ຄ່ອຍຊຳນານປານໃດ. ບໍ່ແມ່ນຫຍັງ ອັນດາວແບບນີ້ແມ່ນຫຍັງ ເສື້ອຫຍັງ ເຢຍລະມັນບໍ່ ແມ່ນຫຍັງ? ເຢຍລະມັນບໍ່? ໂອ້. ອິນຊີເລັກ ອິນຊີເລັກ ມັນຕາເຢຍລະມັນນີ້ເສື້ອນີ້. ເຮົາກໍບໍ່ຮູ້ໄປດອກ ພໍໄດ້ຍິນເບິ່ງຂ່າວຊື່ໆ ກໍຮູ້ໄປແຫຼະ ເລັກໆນ້ອຍໆ. ໂອ້ ໄທເຊີໄພພິລຶກດີພີ່ນ້ອງ ປ່ຽນລຸກໃຫ້ນ້ອງສາຍຟ້າພີ່ນ້ອງ ເຫັນແຕ່ນຸ່ງເສື້ອສີແດງປີນີ້ ອັນນີ້ກໍເລີຍຊື້ເສື້ອອັນສີຂາວມາໃຫ້ພີ່ນ້ອງ. ຈັກໜ່ອຍເຮົານຸ່ງສີຂາວນີ້ແຫຼະ ກິນເຂົ້າເລີຍ ມັນຈັ່ງແຈ້ງຫູແຈ້ງຕາດີ. ເທ່ໆໆ. ງາມບໍ່ ສາຍລົມ ງາມບໍ່? ງາມຫຼາຍ. ໂອ້. ງາມມາກ ສວຍງາມຈິງໆ ພີ່ນ້ອງເອີຍ. ໄທເຊີໄພນ້ອງສາຍຟ້າ. ດີໃຈໄດ໋ ໄດ້ຊື້ໃຫ້ນ້ອງ. ດີໃຈບໍ່? ດີໃຈ ພູມໃຈ ດີໃຈ. ໄດ້ຊື້ຫຼາຍກວ່ານີ້ບໍ່ ໄທວ່າ. ໂອ້ຍ ກໍໄດ້ເງິນຢູທູບບໍ່ເວົ້າແຫຼະ ແຮ່ງຢາກຊ່ວຍນ້ອງແຫຼະ. ຊ່ອງກໍເປັນມາຍຳມາແຍມເຮົາສອງຄົນພີ່ນ້ອງເອີຍ. ສຸດແຕ່ຢາກຊ່ວຍນ້ອງແຫຼະ ເຮັດອັນນັ້ນບໍ່ມີ ແຕ່ວ່າໄດ້ເລັກໆນ້ອຍໆກໍຢ່າມັນ ພໍໄດ້ຊ່ວຍນ້ອງ ພໍໄດ້ຊື້ໃຫ້ນ້ອງ ດີໃຈ. ອີ່ຕົ້ນນ້ອງແດ່ ເພິ່ນຢູ່ຜູ້ດຽວເດ້. ແມ່ນໆໆ ເຫັນນ້ອງຢູ່ຜູ້ດຽວ ອີ່ຕົ້ນ. ບໍ່ຢາກກິນປານໃດ ມັນຕ້ອງມີນ້ຳກ້ອນໃສ່ເບິດມື້ ມັນຈຶ່ງຊິໄດ້ກິນ. ເອີ ກໍກິນ ເອີ ມື້ໜ້າຂ້ອຍຊິຊື້ນ້ຳກ້ອນມາໃຫ້ ກະເອົາໄວ້ກ່ອນ ເອົາໄວ້ກິນຍາມແລງ ຍາມອາກາດເຢັນ ກິນເຢັນເອງມັນດອກ. ໂອ້ ເບິ່ງພໍດີງາມເນາະ ນຸ່ງອັນໃຫຍ່ ນ້ອຍຫຼາຍມັນກໍຊິອັນນະ. ແມ່ນໆ. ເບີຈັກເບີ ຊ່າງ ເບີ 15 ເບີ 15. ເອີ ເຈົ້າກໍບໍ່ກິນຫຼາຍເດ້. ເອີ ເຈົ້າໄດ້ວ່າຕາລາຍຢູ່ ເປັນຫຍັງວະ? ວິນໄປແລ້ວ ເບົາຫວານຂຶ້ນຕາ ເມົາເບົາຫວານໄປແລ້ວ. ເມົາຂະໜົມປີໂປ້ ວ່າອີກນະ. ແນມເບິ່ງກ້ອງນະແມ່. ຕອນເຮົາກິນ ເຮົາຂະໜົມປີໂປ້ ເຮົາກິນແບບໂຕມັນເປັນຍາວໆ. ເອີ ອັນນີ້ມັນສັ້ນໂພດບໍ່? ບ່າວແກ້ວມາແລ້ວ ນຸ່ງອ້າງບ່າວແກ້ວແດ່ເດີ ແອງແອງ ຮູ້ບໍ່ ບໍ່ໄດ້ມາແຕ່ໃສວ່າຊີ້. ບ່າວແກ້ວກໍຄືຊິເຫັນໃນຄລິບແລ້ວ. ບໍ່ ຍັງບໍ່ທັນລົງເດ້ບ່າວແກ້ວ. ສົ້ງກໍບໍ່ໄດ້ງາມນະ. ມີຈັກໂຕລະສົ້ງກະສັນນີ້? ມີສອງສາມໂຕນະ. ໂອ້ ໂຕນີ້ໃໝ່ ສ່ວນຫຼາຍພວກເຂົາສີດຳ ເຢຍລະມະນີ ອີຊີເລັກ. ບໍ່ທຳມະດາໄທ ພີ່ນ້ອງເອີຍ. ສ່ຳນີ້ແຫຼະທຸກຄົນ ກະບໍ່ໄດ້ມີຫຍັງຫຼາຍ ກະມື້ນີ້ຕັ້ງໃຈມາ ກະຢາກມາກິນເຂົ້ານຳນ້ອງແດ່. ມາກິນເຂົ້ານຳນ້ອງ ແລ້ວຢາກຊື້ເສື້ອໃໝ່ນ້ອງ ສັນຍາກັບເພິ່ນແຕ່ຄລິບກ່ອນພຸ້ນ. ຄລິບທຳອິດແດ່ ເພິ່ນມາທຳອິດກະ ເມືອເຮືອນກໍຍັງຄິດ ນ້ອງມຸມຢູ່ໄດ້ ໄປຖ່າຍຄລິບກັບບ່າວແກ້ວ ວ່າ ໂອ້ ວ່າລາວຢູ່ຜູ້ດຽວຫັ້ນນະ. ຕອນອອກມາຖ່າຍຄລິບທຳອິດກະເຫັນ ຈຸມອ້າຍອອກເມືອ ເຫັນຄອບເພິ່ນເມືອ ເພິ່ນບໍ່ຢາກໃຫ້ເມືອໄດ໋ ຢາກໃຫ້ນອນໄດ໋. ແລ້ວຂ້ອຍກໍໄປນັ່ງຢູ່ຫັ້ນແຫຼະ ເພິ່ນໄປນັ່ງຖ້າຢູ່ຫັ້ນ ວ່າ ໂອ້ ຊິອອກເມືອ ເພິ່ນໄປນັ່ງເຫງົາຜູ້ດຽວ ໂອ້ຍ ບໍ່ຢາກເມືອ ເພິ່ນຢາກກັບຄືນ. ເພິ່ນນອນຜູ້ດຽວ ເພິ່ນຢາກໃຫ້ນອນເປັນໝູ່. ເອີ ແລ້ວບຸນທະວີອອກມາໄດ້ມື້ນີ້ ເອົາມາບໍ່? ເອີ ຂາດຄວາມອົບອຸ່ນ ເວົ້າງ່າຍໆຊະ. ອັນນີ້ຂາກ້ອງໃຜນີ້? ຂາຂອງເຈົ້າ. ຂອງຂ້ອຍບໍ່? ເບິ່ງຂາກ້ອງກໍໄດ້ ຈັບກ້ອງບໍ່ໄດ້ເປັນອັນນີ້ ອັນນີ້. ອັນນີ້ມັນຫຼຸດໂກະບໍ່ແຫຼະ ແລກໄດ້ສັ້ນໆ. ດີໃຈນ້ອງ ນ້ອງສາຍຟ້າມັກ. ຖືກໃຈແຫຼະ ຖືກໃຈເນາະ ນ້ອງສາຍຟ້າບໍ່ມັກເລີຍ. ໂອເຄ ມັກ ມັກ ເທື່ອໜ້າຂ້ອຍຊິຊື້ມາໃຫ້ ຂ້ອຍໄດ້ ບໍ່ທັນຮູ້ໃຊ້ໄດ໋ ຂ້ອຍຈັບແນມເບິ່ງຊື່ຢູ່ໃນນັ້ນນະວ່າ ໃສ່ປະມານນີ້ແຫຼະວ່າ. ກະໄດ້ສາຍຕາເນາະ ຄືຊິບໍ່ໄດ້ ຢ່າມັນຟິດເນາະ. ແມ່ນຟິດ. ອ່ະ ກະຊິສ່ຳນີ້ແຫຼະ ຄລິບເຮົາເນາະທຸກຄົນ ຄລິບແລກຂອງເຮົາ. ສະເພາະ ແຕ່ວ່າເຮົາມັກນຸ່ງສົ້ງກັນຍາວ ມີແຕ່ເບີ 20 ເຮົາໄດ້ນຸ່ງ. ສ່ວນຫຼາຍມາບໍ່ໄດ້ເຫັນແຕ່ນ້ອງເພິ່ນມັກນຸ່ງແຕ່ສົ້ງຂາຍາວຫັ້ນນະ ຍາມຮ້ອນຍາມຫຍັງວະ ບໍ່ມີສົ້ງຂາສັ້ນບໍ່ ຫຼືແນວໃດ? ມີຢູ່ແຕ່ບໍ່ນຸ່ງເນາະ. ນຸ່ງແບບນີ້ແຫຼະມັນເຢັນ ອາກາດມັນເຢັນ ນຸ່ງແບບນີ້ມັນໂລ່ງດີ. ອ່ະ ກະຊິສ່ຳນີ້ແຫຼະທຸກຄົນ ຄລິບເຮົາກະຊິບໍ່ໄດ້ຍາວດອກ ເພາະວ່າຕັ້ງໃຈມາເຊີໄພນ້ອງເພິ່ນ ຊຸດກິລາ ສັນຍາແຕ່ມື້ນັ້ນແລ້ວ ພໍດີກະໄດ້ເງິນເລັກໆນ້ອຍໆແດ່ ກະເລີຍຕັດສິນໃຈຊື້ໃຫ້ນ້ອງເພິ່ນ ເພາະວ່າເຮົາກະບໍ່ມີເວລາແດ່ ສອງສາມມື້ຈັ່ງໄດ້ມາເທື່ອໜຶ່ງ. ຈາກຄລິບກ່ອນນີ້ກະເປັນມື້ທີສີ່ແລ້ວເດ້ນີ້ ທີ່ບໍ່ໄດ້ມາຫານ້ອງເດ້ ເຮົາມາແຕ່ມື້ວັນ ເຮົາມາມື້ວັນເສົາເດ້. ອັນນີ້ກະເປັນວັນພຸດແລ້ວ ກະເປັນສີ່ມື້. ສຳລັບຄລິບນີ້ອາໄທກະຊິບໍ່ໄດ້ມີຫຍັງຫຼາຍເນາະທຸກຄົນ ກະອາໄທກະຊິຝາກທາງ FC ເນາະ ເປັນກຳລັງໃຈໃຫ້ອາໄທແດ່ ແລ້ວກະບໍ່ໄດ້ຊ່ວຍຫຍັງຫຼາຍ ກະບໍ່ໄດ້ຊ່ວຍດ້ວຍເງິນ ກະຊ່ວຍດ້ວຍນ້ຳໃຈ ຄົນລະໄມ້ຄົນລະມື ກົດໄລ້ກົດແຊ ກົດຕິດຕາມຊ່ອງອາໄທ ເພື່ອໃຫ້ມີລາຍໄດ້ເນາະ ໃນຊ່ອງ ພໍໄດ້ໄປຊ່ວຍເຫຼືອນ້ອງນຸ່ງແດ່ ຊ່ວຍເຫຼືອຄົນທຸກຍາກວ່າໄປ. ອາໄທກະ ນີ້ກໍເຮັດຄລິບມາກໍຫຼາຍເດືອນແລ້ວນະ ເກືອບ 2 ປີແລ້ວ ແຕ່ວ່າຊ່ອງມັນຍັງບໍ່ດັງເທື່ອ. ກໍຝາກ FC ກໍກົດໄລກົດແຊ ຄົນລະໄມ້ຄົນລະມື ກົດຄອມເມັນກໍຍັງດີ. ຄົນບໍ່ໄດ້ຊ່ວຍດ້ວຍເງິນ ກໍຊ່ວຍດ້ວຍນ້ຳໃຈເນາະທຸກຄົນ. ກໍຊິປິດຄລິບພ້ອມກັບນ້ອງແຊຜ້າ. ຂອບໃຈທາງ FC ແດ່ເນາະ ຜ່ານມາ FC ກໍຊ່ວຍເຫຼືອນ້ອງແຊຜ້າແດ່. FC ຂອບໃຈເດີທີ່ເຂົ້າມາກົດຕິດຕາມ ມາເບິ່ງຄລິບນ້ອງແຊຜ້າ ໃຫ້ມາຄອມເມັນໃຫ້ບ່າວອອດໄທນີ້ເດີ. ໃຫ້ຢູ່ດີມີແຮງ ຄວາມຄິດຈະໄດ້ ຄວາມໄດ້ອັນນີ້ ເປັນກຳລັງໃຈ ແຮງດ້ວຍຈ້າ. ໂອເຄ ກໍຊິສ່ຳນັ້ນແຫຼະທຸກຄົນເນາະ. ໂອເຄ.